ເອົາເລື່ອງພັກລັດສະຫຼາດສ່ອງໄສ້ໃນທາງຂ້າປະຊາຊົນຂອງໂຕເອງມາສູ່ຟັງ. ເລື່ອງນີ້ມີຢູ່ວ່າ ພັກລັດໄດ້ອະນຸຍາດໃຫ້ບໍລິສັດຈີນທີ່ມາຕັ້ງໂຮງຈັກໂຮງງານຢູ່ໃນລາວປ່ອຍສານພິດລົງຫ້ວຍໜອງຄອງບຶງ, ຊຶ່ງລ້ວນແລ້ວແຕ່ເປັນສານພິດອັນຕະລາຍແກ່ມະນຸດ ແລະ ສັດນ້ຳສັດບົກທັງຫຼາຍ. ເຫດການແບບນີ້ບໍ່ແມ່ນວ່າຊິເກີດຂຶ້ນໃນມື້ນີ້ມື້ວານ, ມັນເກີດຂຶ້ນ 10 ກວ່າປີມາແລ້ວ, ປະຊາຊົນກະຮຽກຮ້ອງມາຍັງພັກລັດມາຫຼາຍເທື່ອແລ້ວ, ແຕ່ພັກລັດບໍ່ເຄີຍເອົາຫູສາເອົາຕາໃສ່ ຫຼື ນຳເອົາບັນຫາດັ່ງກ່າວນີ້ເຂົ້າມາພິຈາລະຈາໃນສະພາເພື່ອຫາທາງແກ້ໄຂຈັກເທື່ອເລີຍ. ປາກົດວ່າຢາກໃຫ້ປະຊາຊົນລາວນີ້ຕາຍໃຫ້ເບິດ ແລ້ວຈັ່ງຊິນຳເອົາປະຊາຊົນຫວຽດນາມເຂົ້າມາແທນ. ການທີ່ເປັນລັດຖະບານທີ່ດີ, ຮັກຊາດ, ຮັກປະຊາຊົນ, ເຮັດຫຍັງກໍຄວນຊິມີແຜນການປົກປ້ອງສິ່ງແວດລ້ອມ, ປົກປ້ອງມະນຸດ ແລະ ສັດພາຍໃນຊາດຂອງໂຕເອງສາກ່ອນ. ແບບນີ້ມັນປາກົດວ່າມັນກົງກັນຂ້າມກັບຄຳວ່າສະຫຼາດສ່ອງໄສ້, ມັນແມ່ນໂຄດໂງ່ຈ້າລ້າຫຼັງ, ມັນບໍ່ສົມກັບວ່າເປັນຄະນະບໍລິຫານຂັ້ນປະເທດ. ພວກເພິ່ນໄດ້ກິນອີ່ມນຸ່ງອຸ່ນ, ໄດ້ກິນແຊບນຸ່ງງາມ, ກະເລີຍບໍ່ສົນຫຍັງກັບຊີວິດການເປັນຢູ່ຂອງປະຊາຊົນຕົນເອງ. ສວນກ້ວຍຈີນມັນໃສ່ປຸຍຈົນປະຊາຊົນໃນເຂດນັ້ນຫາຍໃຈບໍ່ໄດ້ ກະບໍ່ມາກ່ຽວຂ້ອງແກ້ໄຂຫຍັງ, ເຂົ້າມາຍາດແຍ່ງດິນດອນຕອນຫຍ້າປະຊາຊົນ, ພະນັກງານລັດກະມືນຕາເບິ່ງຊື່ໆ ແລະ ເຫດການອື່ນໆ ມາກມາຍກ່ອຍກອງເກີດຂຶ້ນກັບປະຊາຊົນເກືອບທຸກມື້ທຸກເວັນ, ພັກລັດກະບໍ່ຫົວຊາຕາຕໍ່ກັບເຫດການເຫຼົ່ານັ້ນເລີຍ. ດັ່ງນັ້ນ, ຂ້າພະເຈົ້າຈຶ່ງກ້າເວົ້າໄດ້ວ່າ ພັກລັດຄືວ່າມີເຈດຕະນາຢາກຂ້າປະຊາຊົນໂຕເອງໃຫ້ຕາຍໄປເບິດປະເທດ, ແລ້ວປ່ອຍໃຫ້ຈີນ ແລະ ຫວຽດນາມເຂົ້າມາຢູ່ແທນ. ເຊີນເບິ່ງຄລິບນີ້. ມີນ້ຳຢາເດີ ມາເບິ່ງເດີ ເວົ້າຫຼາຍຊິບໍ່ເຊື່ອເດີ ນີ້ເບິ່ງນີ້ເດ້ ປານ້ອຍກໍຕາຍ ປາໃຫຍ່ກໍຕາຍ ນີ້ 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 ເບິ່ງນຳກັນເດີພີ່ນ້ອງ ຂັ້ນແຂວງຂັ້ນເມືອງ ເວົ້າປະຊາຊົນຂີ້ຕົວະ ເບິ່ງ. ເດີ ອັນພາກລັດຂັ້ນເທິງນະ ອັນການຂຸດຄົ້ນບໍ່ແຮ່ຂອງຈີນນີ້ນະ ປະຊາຊົນທີ່ດຳນາເສີຍ ຊິໄດ້ກິນເຂົ້າບໍ່? ຂັ້ນເທິງບໍ່ບຶງມອຍກໍຢູ່ບໍ່ເປັນບໍ່? ຂັ້ນເທິງຢູ່ເສີຍໆ ປະຊາຊົນທຸກຍາກລຳບາກສ່ຳເດີ. ນ້ຳແດງເຮົານະເປັນຢ່າງນີ້ນະ ເວົ້າເຮົາ ແມ່ນແນວເຮົາ ແຊງ ແຊງ ມັນເປື້ອນນະ ແຊງ. ເຮົາລະເປັນອັນນີ້ ຝົນຕົກໄດ້ສາມມື້ລະ ຝົນຕົກສາມມື້ລະເປັນອັນນີ້ ມັນແຫ້ງສາມມື້ລະນະ ເຮັດແນວໃດກິນ ລັດຂັ້ນເທິງບໍ່ຄວນແກ້ໄຂເລີຍບໍ່? ຂາຍທີ່ດິນໃຫ້ຈີນແລ້ວ ນັ່ງສັນຂາກິນເງິນຢູ່ບໍ່ເປັນເດ້ ບໍ່ເບິ່ງປະຊາຊົນນະ ແມ່ນທຸກຍາກລຳບາກ. ເດີ ບໍ່ແມ່ນເວົ້າລ້າເດ້ເດີ ຂັ້ນເທິງເອີຍ ເອົາແກ້ໄຂພວກປະຊາຊົນນີ້ຄືຊິບໍ່ເປັນ ລຳບາກກະດົກກະໂດນນີ້ນະ ເທື່ອດຽວ ມັນຍາກຫຼືມັນງ່າຍ ນອນກັນຂຸດຄົ້ນບໍ່ແຮ່ນີ້ນະເດີ ແຕ່ລະປີປະຊາຊົນບໍ່ໄດ້ທຸກຍາກລຳບາກອີກຈັກເທື່ອ. ເປັນຈັ່ງໃດແລ້ວພໍ່ແມ່ພີ່ນ້ອງ ຄວາມຈິງເດີນີ້ ເລື່ອງສານພິດຈາກສານເຄມີ, ນ້ຳເສຍຈາກໂຮງງານ, ປຸຍໃສ່ພືດຜັກຕ່າງໆນານານັ້ນ ຊິເປັນການຖືກກິນບໍ່ ກິນນ້ຳເສຍນັ້ນເຂົ້າໄປໃນທ້ອງບໍ່ ອາບນ້ຳບໍ່ ມັນລ້ວນແລ້ວແຕ່ເປັນອັນຕະລາຍແກ່ສຸຂະພາບຮ່າງກາຍຂອງຄົນ ແລະ ສັດທັງນັ້ນ. ຖ້າວ່າບໍ່ຕາຍໄວກະຕ້ອງຕາຍຊ້າ ຫຼື ສະໝອງເສື່ອມ, ຮ່າງກາຍເປຍລອຍ ເປັນພະຍາດເຮື້ອຮັງ ກະຖືວ່າໄດ້ຮັບໂທດຈາກສານພິດເຫຼົ່ານັ້ນ. ການທີ່ພັກລັດບໍ່ສົ່ງເສີມການສຶກສາໃຫ້ແກ່ເຍົາວະຊົນຜູ້ເກີດໃໝ່ໃຫຍ່ລຸນໜຶ່ງ, ບໍ່ປົກປ້ອງຮັກສາສຸຂະພາບຮ່າງກາຍໜຶ່ງ, ເຍົາວະຊົນຍິງຊາຍຕິດຢາເສບຕິດໜຶ່ງ, ລ້ວນແລ້ວແຕ່ເປັນການທຳລາຍຊັບພະຍາກອນມະນຸດຂອງຊາດເຊັ່ນດຽວກັນ. ຖ້າລັດຖະບານບໍ່ເຂົ້າໃຈເລື່ອງນີ້, ກະຕ້ອງແມ່ນປະຊາຊົນນັ້ນເອງຈະຕ້ອງກົດດັນພັກລັດໃຫ້ຕື່ນໂຕ. ຄັນພັກລັດຍັງບໍ່ຕື່ນໂຕເຂົ້າມາກ່ຽວຂ້ອງແກ້ໄຂບັນຫາທັງມິດນີ້, ກະສະແດງວ່າ ພັກລັດຢາກທຳຮ້າຍຊາດລາວເທົ່ານັ້ນທ່ານຜູ້ຊົມ. ຄັນລາວນອກທັກທ້ວງສົ່ງຂ່າວເຂົ້າມາ, ລາງຄົນເຂົາກະດ່າເສຍໆຫາຍໆເຂົ້າດ້ວຍຄວາມຫວັງດີຕໍ່ປະເທດຊາດ ແລະ ປະຊາຊົນ, ພວກເພິ່ນກະຕູວ່າເປັນປະຕິການທຳລາຍຊາດ, ສ້າງຄວາມແຕກແຍກ. ຄວາມຈິງແລ້ວແມ່ນພວກລາວນອກນີ້ລະທັກທ້ວງຕໍ່ວ່າຢັບຢັ້ງລາວຈັ່ງຍັງເປັນລາວໃນປັດຈຸບັນນີ້, ເພາະປະຊາຊົນປາກບໍ່ໄດ້ໄອບໍ່ດັງ, ເພິ່ນເອົາກ່ຽວກອກຄໍໄມ້ຄ້ອນຕີໜ້າຜາກພີ່ນ້ອງ. ເອົາລະເອົາ, ມື້ນີ້ພຽງເທົ່ານີ້ກ່ອນເນາະ, ມື້ໜ້າພົບກັນໃໝ່, ໂຊກດີ, ບາຍບາຍ.